ເປັນຈັ່ງໃດອີກ ມານອນຢູ່ນີ້ອີກ ຮະ? ໂອ້ຍ ຟານປາດຸກເອີຍ. ໃຊ້ພະງານພານກູເອົາຕອນເດືອນ 6 ໃໝ່. ກັບໃຜ? ກັບຂ້ອຍຈັກ ກັບພັນວິດ ກັບພັນວິດ. ຈັງຫວະເດ້ ມາໄດ້ເປັນກະສອບ. ສາກໄຟໃສ່ຫັ້ນ ນຳເລີຍໂລດ. ກໍສາຍ່າງເຂົ້າໄປ ບໍ່ໄດ້ໃສ່ເກີບ ຢຽບໄປຢຽບນ້ຳ ນ້ຳເປັນອັນນັ້ນນະ. ເກີບນີ້ບໍ່ໄດ້ມາຈັກເທື່ອ ເປັນເດືອນແລ້ວນີ້. ນີ້ເກີບພັນລອຍ ຄູ່ໜຶ່ງ ຄູ່ໜຶ່ງກໍຢູ່ເຮືອນພຸ້ນແຫຼະ ສອງຄູ່ ມາສອງເທື່ອກໍສອງຄູ່. ປາເກີບ ຊິໄປສົ່ງເພິ່ນກ່ອນມື້ນີ້ ເອົາລົດແລ້ວກໍເກີບໄປນຳ. ອັນນີ້ກໍຄູ່ໜຶ່ງ ອ້າວ ນີ້ ມີສອງຄູ່. ໂອ້ ນີ້ບໍ່ເສື້ອເພິ່ນ ນີ້ເສື້ອນຳທຸກຄົນເອີຍ ນີ້. ອ້າວ ຊິໄປຊວນເພິ່ນ ໄປສູ່ເພິ່ນເຂົ້າພູ ຂຶ້ນພູເລີຍໄດ໋. ເອີຍ ເຮັດຫຍັງ? ໂອ້ຍ ເອົາຟືນລົງເຕົາກ່ອນ ຟືນລົງເຕົາ. ໄປບໍ່ ຂຶ້ນພູ? ໄປແຫຼະ. ໄປແດ່ລະ? ໂອ້ຍ ຊິໄປສູ່ເອົາພັນລອຍນີ້ ຊິເອົາລົດໄປສົ່ງເພິ່ນ. ສົ່ງເບິດ ນັບແຕ່ເກີບເກບ ເສື້ອ ເນາະ ນຳພັນລອຍເນາະ ລົດແດ່. ພັນຂີ້ເມົາ ປ່ຽນຊື່ຊະ ເສື້ອສອງ ເກີບສອງຄູ່ ບໍ່ປະ ວ່າໄດ້ທີມເກີບ. ໄອ້ລົດນີ້ ລົດພັນລອຍນີ້ ນ້ຳມັນກໍບໍ່ມີ. ຫຼານເຂົາມາສົ່ງເພິ່ນ ໃຫ້ເພິ່ນຖ້າຢູ່ໜ້າດູເດ້ ວ່າມາໄວ ເມື່ອປ່ຽນໃຈເລີຍຂັບເມືອຄືນໜຶ່ງ. ຈັ່ງໃດເລີຍ? ສະບາຍດີຕອນຊ່ວງເມົານີ້ແຫຼະ ຕອນຊ່ວງເມົາ. ໂອ້ ຂອບໃຈຫຼາຍໆ ໂອ້ ຄິດວ່າຊິໄປເຈົ້າເອງຄັກນີ້. ໂອ້ ໄດ້ຊົງຜົມໃໝ່ອີກ ໃຜຕັດໃຫ້? ຈັນຈອຍ ຈັນຈອຍຕັດໃຫ້. ຈັນຈອຍ ໂອ້ ຈົນເມົາເລີຍ ໄດ້ຊົງຜົມໃໝ່ເລີຍ. ຈະໄດ້ງາມຢູ່ບໍ່? ໂອ້ ງາມຢູ່ດອກ ຄືອັນນັ້ນ. ໂອ້ ໂອ້ ຫົວໜ້າເພິ່ນນີ້ ໃຊ່ແລ້ວ ວ່າເຄື່ອງຊິໄປປ່າ ເຄື່ອງໄປໃສ? ເຮະ ວ່າກຽມເດີ ໄປມື້ນີ້ບໍ່? ເຮະ ແນວໃດຄັບ? ໂອ້ ຕຶກເສື້ອຢູ່ບັດນີ້. ເອົ້າ ເສື້ອ. ໂອ້ ຂອບໃຈຫຼາຍໆ. ອໍ ເນາະ ວ່າຊິໄປມື້ນີ້ກໍເລີຍບໍ່ໄດ້ໄປໃສເນາະ ບໍ່ມີ ຫຼັງຊ່ວງນັ້ນນີ້ ບໍ່ໄດ້ມີເດ້ແນວແກ້. ໂອ້ ຢ່າແຫຼະ ບໍ່ກິນ. ວ່າໃຫ້ຊ່ວງເດ້. ດຽວເຮົາຊິໄປຖ້າພັນລອຍທຸກຄົນ ໃຫ້ເພິ່ນມາເອົາເຄື່ອງເລີຍ. ຖ້າທີ່ໃດ? ຊຽງ ຊຽງກໍໄດ້ ເພາະວ່າໄດ້ເຂົ້າມາຊຽງ. ເອີ ໄປຢູ່ພຸ້ນບໍ່? ໄປທາງໃຫຍ່ ນີ້ ອໍ ຢູ່ນີ້ ຖ້າເຮືອນລຸງຍາວ. ເປັນຈັ່ງໃດອີກ ມານອນຢູ່ນີ້ອີກ ຮະ? ໂອ້ຍ ຟານປາດຸກເອີຍ ຕາຍ ຕາຍ ຕາຍ. ໂອ້ຍ ໂອ້ ຮະ ມັນ ຕອນນີ້ກໍມາຮອດຖຽງທຸກຄົນເອີຍ ນີ້ ມາຮອດຖຽງ ກິນເຂົ້ານຳກັນ ກິນເຂົ້າແລງກ່ອນ ເປີດໜ້າໝວກອອກ ກິນເຂົ້າ ພັນໃຫຍ່ເພິ່ນ ກິນເຂົ້ານຳກັນ. ໂອ້ຍ ປານທອງສູນ ຄົນຫາກິນທຸກຄົນ ນາຍພານໃຫຍ່ຄືເກົ່າມື້ນີ້ ມີສາມຄົນມື້ນີ້ຮະ ສາມຄົນມື້ນີ້ ບໍ່ໄດ້ເມົາດອກມື້ນີ້ ບໍ່ເມົາມື້ນີ້ເນາະ ອາຫານກັນນີ້ເດ້ ພໍດີເຄືອໜຶ່ງ ບັກແຕງອີກ ພັນລອຍເອົາມາ ແລ້ວຊິເດີນທາງຂຶ້ນປ່າຈັກໜ່ອຍ ອີກຢ່າງເລີຍນະ ແຈ້ງຄາຕາເລີຍບັດນີ້ ໄປເລີຍເນາະ ໄປງວດນີ້ບໍ່ໄດ້ຖືເຫຼົ້າເດ້ເຮີ້ຍ ບໍ່ຕ້ອງຖື ໄປກິນເຫຼົ້າ ບໍ່ເມົາດອກ ບໍ່ເມົາແລ້ວບັດນີ້ເນາະ ໂອ້ ໄດ້ຊົງຜົມໃໝ່ນະວ່າ ໂຊເນາະ ລູກຊາຍ ໂຊໜັງຫົວນີ້ ໄດ້ຊົງຜົມໃໝ່ ໂອ້ ເປັນຫຍັງ ເຮັດຫຍັງເລີຍ ໂອ້ ເຈາະ ເຈາະ ເຈາະຫຍັງ ເຈາະ ມາເຈາະແລ້ວ ເຈາະຫອຍ ເຈາະຫອຍ ຈະໄດ້ ໂອ້ ຫອຍເດືອ ຫຼາຍໜ່ວຍເຕີບປະ ໃຫຍ່ຫຼາຍ ຈັງຫວະຫຼາຍເຕີບຢູ່ ຕາດີເນາະເຈົ້າເນາະ ເອີ ເຮັດເນາະ ໄປສ່ອງໃຕ້ສ່ອງເໜືອ ຈະໄດ້ ເຖິງແລ້ວບໍ່ໄດ້ເຈາະ ຄຳບໍ່ໄດ້ເປັກນີ້ຄັບ ຍັງຜ່ານກໍບໍ່ໄດ້ ໂອ້ ໂອ້ ບໍ່ໄດ້ເປັກແລ້ວ ເຊົ້າແລ້ວຍາມໜາວ ຢ່າຕັບແຂງ ຢ່າຕັບແຂງເນາະ ເອີ ໂອ້ ເນາະ ພີ່ນາເຈາະແຕ່ບ່ອນມັນຊິອອກນີ້ນະເວີຍ ເຈາະທາງໃດກະ ນີ້ ເອີ ເຈາະພັນອອກຕົວນັ້ນ ໂອ້ ເພິ່ນຊິກຸດຕົວນັ້ນກໍໄດ້ ນີ້ບໍ່ ຄັນຈະເຈາະໜ່ວຍມັນນະ ໂອ້ ຂ້ອຍຢາກຖືກໜ່ວຍຢູ່ເດ້ ເອົານີ້ເນາະ ເຈົ້າ ນີ້ໄດ້ທຸກຄົນ ຫຼາຍໜ່ວຍເຕີບຢູ່ເດ້ນີ້ ໂອ້ ພັນລອຍເພິ່ນໄປທາງພຸ້ນທຸກຄົນເອີຍ ສ່ວນເຮົາກັບອ້າຍໃຫຍ່ເຮົາຊິຂຶ້ນທາງນີ້ນະ ຜ່ານທາງສູນເພິ່ນ ພັນໃຫຍ່ເພິ່ນ ຂຶ້ນທາງນີ້ເລີຍ ຂຶ້ນຫຼັງໄປຢູ່ ຄາດວ່າໄປພໍ້ກັນ ໄປນັດກັນຢູ່ຖ້ຳລາພຸ້ນແຫຼະ. ຕອນນີ້ກໍມາຮອດຖ້ຳລາທຸກຄົນເອີຍ. ນີ້ຍາຍເພິ່ນກໍກຳລັງຊິຜູກອູ່ ພັກຜ່ອນ ກ່ອນ ພັກຜ່ອນກ່ອນ ມາພໍແຮງ. ພີ້ ເມນູເຮົາກັບນີ້ ເຄື່ອງມື ເຂົ້າສານກັບ ພໍດີເຕັມໝັກ ກິນສາມມື້ກໍບໍ່ເບິດ. ນີ້ສາລະພັດແນວ ເຄື່ອງຕໍ່ M2 M3 ນີ້ກໍມີຫອຍເດື່ອໄດ໋ ເຮົາໄດ້ຫອຍເດື່ອ ແລ້ວກໍອີຫຍັງຕົວນີ້ ກົບແດ່ ກັບແກ້ເພິ່ນວ່າ ພັນຮ້ອຍເພິ່ນວ່າເອົາໄດ໋ ກັບແກ້ກໍໄດ້ ໄດ້ພັນກັບແກ້ແລ້ວບັດນີ້ ກິນເລີຍບັດນີ້. ບໍ່ຮູ້ ເຮົາຊິພັກຜ່ອນກ່ອນ ຖ້າໃຫ້ເດືອນຕົກກ່ອນທຸກຄົນເອີຍ. ອັນນີ້ເດືອນຍັງຮຸ່ງຢູ່ໃດ໋ ຖ້າເດືອນຕົກເຮົາຈັ່ງຊິໄປຫາເລາະການເບິ່ງ. ສ່ວນພັນຮ້ອຍກໍທັນໄດ້ມາສອດດອກ ເພິ່ນວ່າຕອນເຊົ້າຈັ່ງພໍ້ກັນ. ເຮົາກໍຊິນອນພັກຜ່ອນຢູ່ຫັ້ນທຸກຄົນ ບ່ອນຫີນຫັ້ນ ແຕ່ວ່າບໍ່ໄດ້ເອົາອູ່ມານະ ໃຫ້ອ້າຍເພິ່ນເອົາອູ່ມາ ເຮົາຊິນອນ. ດັງໄຟກ່ອນທຸກຄົນເດີ. ນອນນີ້ ສຽງໝູທຸກຄົນເອີຍ ໝູມັນກິນໝາກແຕນະ ເພາະໝາກແຕກັບໝາກເຫຼືອມນະ. ໃຫ້ລູກໃຫຍ່ໄປລັດທາງພຸ້ນທຸກຄົນເອີຍ ຈັກໜ້ອຍເຮົາຈະຊິໄປນະ ເຮົາຈະຈອບເຂົ້າໄປຍິງເດ້. ແຕ່ວ່າເຮົາໄປແບບບໍ່ໄດ້ຖ່າຍໄປເລີຍ ຢ້ານມັນພົບເຮົາທຸກຄົນເອີຍ. ໂອ້ຍ ມັນແລ່ນໄປທາງພຸ້ນພຸ້ນ ມັນແລ່ນໄປຫາລຸງໃຫຍ່ພຸ້ນ ໄປບໍ່ລັດຢູ່ລຸ່ມພຸ້ນ. ໃສ່ລະໂຄ ບໍ່ມີໂຄ ໂຄບໍ່ມີ ໂຄເບິດແລ້ວ. ໂອ້ຍ ເອົາໄປນຳ ໄປນຳ. ໂອ້ ຂ້ອຍໄດ້ຍິນແຕ່ຢູ່ພຸ້ນພຸ້ນ ຂ້ອຍວ່າບໍ່ມີໃຜຢູ່ນີ້ ໃຜໃຊ້ນຳພານໃຫຍ່ເດ້ ເພິ່ນລັດຢູ່ລຸ່ມພຸ້ນ. ໂອ້ຍ ແນວນັ້ນ ຂ້ອຍຊິເຂົ້າໄປນີ້ ເຈົ້າຢູ່ກາງນີ້ ເຈົ້າມັນຕີອອກມາ ມັນບໍ່ມີທາງໄປໜ້າຜາ. ແມ່ນ. ໄປ ໄປ ໄປລັດ. ໂອ້ ເຈົ້າໄດ້ຍິນຕົວມັນຢ້ຳ. ໂອ້ ມັນຢ້ຳຈະເຈັບເບິດຫູເຖິກ ຕາ ຂ້ອຍວ່າອີ່ຫຍັງເດ້ ຄົນເຮົາຢູ່ຈັ່ງໃດວະ ຖືປືນແລ້ວ. ໝູມັນເຂົ້າກິນ ຈະມາກິນອີ່ຫຍັງທຸກຄົນເອີຍ ໃຫ້ມັນລອດໄປໄລ່ນະ ສ່ວນພານໃຫຍ່ຢູ່ລຸ່ມພຸ້ນ. ໂອ້ຍ ເສຍດາຍນະ ຕາຍແລ້ວ. ມັນໄດ້ກິນມັນຍິ້ມ ຍຳເປົ່າໆ ເປົ່າໆ ໝາກແຕບໍ່ ກິນໝາກແຕທຸກຄົນເອີຍ. ໂອ້ຍ ພໍໝາກຫອຍ ໝາກຫອຍບໍ່ ຈໍໆແຫຼະ. ໂອ້ ເສຍດາຍເນາະ ໝູເນາະ. ໂອ້ ຢ່າມັນ ທັງຜີດໆ ພານໃຫຍ່ທັນໄດ້ມາເດ້. ສົງໄສເພິ່ນໄລ່ກົ້ນເລີຍ ສົງໄສເນາະ. ເອົາ ປັ່ນເຂົ້າຖ້າກ່ອນ ຂ້ອຍຊິໄປກ່ອນ ແລະຫອຍ ກິນບັກຫອຍກ່ອນ ກິນຫອຍໄປກ່ອນ ກັບປີ້ງຕຸກແກ. ໂພດເອີຍ ມາຮອດພີ້ກິນຫອຍ ໂອ້ຍ ໃນພາບນີ້ກໍໄດ້ ມັນເຮົາຊິລ້ຽງໄວ້ເວີຍ. ເອົາເດ້ ອີເຈີເອີຍ ອັນນີ້ຫຍັງຕົວນີ້? ໂອ້ ປີ້ງອັນນັ້ນ ຂີ້ກຽມຫີນ ຂີ້ກຽມຫີນ ໂອ້ ຄັກນະ ໃນພາບຂີ້ກຽມຫີນນີ້. ທາງໄທເອີ້ນຈັ່ງໃດເອີຍ? ນີ້ນະ ຕຸກແກ ຕຸກແກບໍ່? ຕຸກແກທຸກຄົນ ກິນໄປວັນລະມາລອຍເດ້ ມື້ນີ້ນະ. ໂອ້ຍ ບໍ່ເປັນຫຍັງ ໃນພານ ຢູ່ຖ້ຳ ບໍ່ມີແນວກິນນີ້ ຢູ່ຖ້ຳລາຄືເກົ່າ ບໍ່ມີອາຫານແຫຼະ. ມື້ນີ້ບໍ່ຄ່ອຍເມົາປານໃດເດ້. ຫື? ບໍ່ຄ່ອຍເມົາ ບໍ່ເມົາບໍ່ມື້ນີ້? ບໍ່ ບໍ່ໃຫ້ເມົາເລີຍນະ ບໍ່ໄດ້ຖືເຫຼົ້າມາເດ້. ບໍ່ຄ່ອຍກິນບໍ່ໄດ້ແຫຼະ ຮັກສາສຸຂະພາບແດ່ ຮັກສາສຸຂະພາບ ພັນຮ້ອຍ ບໍ່ໃຫ້ກິນແຫຼະ. ໃຫ້ເພິ່ນໂຈະແດ່ຈັກໜ້ອຍຄົນ ປະມານ ຈັກ ທິດໜຶ່ງສອງທິດກ່ອນ ຫຼາຍມື້ ຍັງກິນກະ ຈົນໜ້າ ເບິ່ງໃຫ້ກິນຫຼາຍ ເບິ່ງໜ້າຕາ. ຢ່າມັນຫຼໍ່ຄືເກົ່າແລ້ວ ໄປ. ເຂົາໄດ້ຊິໄປທາງໃດເຈົ້າ? ເທິງ ເທິງ ເລາະຈ່າຍເລີຍບໍ່? ເລາະ ແມ່ນ ເລາະແຕ່ດ່ານ ຂ້ອຍໄດ້ຍິນສຽງອີແດງຮ້ອງຢ້ານ ເຮີ້ຍ ຫ່າງໄກ ມຶງຢ້ານ ກຳລັງເຫັນຂີ້ມັນກໍຍັງຊິຍົກປືນໃສ່ ໂອບກ່ອນ ໂອ້ ເຂົາວ່າເຫິງແລ້ວບໍ່ໄດ້ພໍ້ເນາະ ໂອບຄືກັນເດີ. ພານຫຼອຍ ຖ້າໄດ້ມາແຕ່ຄືນນີ້ນະ ຊວນພານໃຫຍ່ຢູ່ແຄມພຸ້ນແຫຼະ ເຮົາຊິລັດໄປຈັ່ງຊີ້ທຸກຄົນ. ມື້ຄືນນີ້ພໍ້ໝູ ໂອ້ ກຸ່ມປະມານສີ່ຫ້າໂຕພຸ້ນແຫຼະ ເພິ່ນວ່າ ມາກິນ ກໍມາກິນໝາກແຕ້ທຸກຄົນເອີຍ. ເຮົາຊິເລາະແຕ່ກຸ່ມພູນ້ອຍນະ ຊິເລາະມາຈັ່ງຊີ້ແຫຼະ. ເຮົາມາຈົວພານໃຫຍ່ຢູ່ນີ້ ເພິ່ນວ່າຊິດັກຢູ່ນີ້ນະ ເຮົາຊິບຸຕາມຈາຍມາເລີຍ. ຄາດວ່າມັນຊິບໍ່ໄປໄກທຸກຄົນ ເພາະວ່າຄືນນີ້ມາພໍ້ປະມານຕີ 1 ຕີ 2 ນະ. ນີ້ເຮົາຊິລົງຈາກນີ້ທຸກຄົນ ນີ້ພູໜ່ວຍນັ້ນນະ ລົງນີ້ເລາະມານີ້ເລີຍ ເລາະນີ້ຕາມຈາຍຊັນພູນະ ມາຮອດນີ້ ຮອດພີ້ແຫຼະ ນີ້ບ່ອນເຮົາຢູ່ ພານໃຫຍ່ຊິລົງໄປນີ້ ສ່ວນເພິ່ນເລາະ ເພິ່ນເລາະຕາເວັນຄືນນີ້ນະ ພຸ້ນ ຈັກເພິ່ນເປົ້າທາງໃດໄປທາງໃດນີ້ແຫຼະ ບໍ່ຮູ້ນຳ. ໝູຫຼຸດແຕກແຕນເບິດໂຕນະ ເທື່ອມັນແລ່ນມາຄືນນີ້ມັນຫຼຸດຢູ່ນີ້. ໂອ້ ພູນັ້ນ ໄດ້ຍິນສັດໄດ້ຢຽບຫຍ້ານີ້ຢູ່ຫຼັງ ດັງປວກເລີຍ. ເຮົາຊິລົງໄປພີ້ແຫຼະທຸກຄົນ ລົງວັງລຸ່ມໄປເລີຍ. ຂີ້ເຫັນນີ້ ນີ້ ທ່ຽວມາກິນນະ ອີຫຍັງນີ້ ໂອ້ ອັນນີ້ກໍແມ່ນ ກິນຫຍ້ານຳ. ເຮົາຊິລົງໄປນີ້ກ່ອນທຸກຄົນ ນີ້ນະ ລົງນີ້ແຫຼະ ເປັນໜ້າຜາສູງຊັນເດ້ ເປັນຈາຍໜ້າຜາ. ບັນຍາກາດເຢັນໆຕອນເຊົ້າ. ກັບບັນຍາກາດຕອນເຊົ້າໆທຸກຄົນ ຕອນນີ້ກໍຢູ່ກາງປ່ານະ ຫາດັກຕາມຈາຍເດ້ ໄດ້ຍິນສຽງໝູຢຽບຢູ່ລ່າງ ມັນດຸດຢູ່ລ່າງ ເຮົາຊິເຈາະລົງໄປກໍບໍ່ໄດ້ ມັນໂຄກ ໄມ່ຕ້ອງໂຄກ. ຈັກຊິເຮັດຈັ່ງໃດ ແຕ່ວ່າເຮົາຊິລົງຈອບໄປເລີຍທຸກຄົນ ຈອບລົງໄປເລີຍນະ. ເຮົາລົງມານີ້ ສາມພັກພູແລ້ວທຸກຄົນເອີຍ ມັນເປັນໜ້າຜາສູງຊັນ ຍັງຊິລົງໄປລຸ່ມອີກ ເພາະໄດ້ຍິນມັນດຸດຢູ່ຮ່ອງ ໜ້າຈະແມ່ນຢູ່ຮ່ອງທຸກຄົນ ຢູ່ລຸ່ມພຸ້ນ. ຂີ້ໄກ່ຂົ້ວ ຂີ້ໄກ່ປ່າໂຕນີ້. ໂອ້ ນອນເສື່ອໄມ້ໂຕນີ້ ເສື່ອໄມ້ໄຜ່ໄມ້ໄລ່. ເຮົາຊິເລາະລົງຕາມຫ້ວຍໂຕນີ້ແຫຼະ ຮ່ອງນ້ອຍໂຕນີ້ ເຫັດໃຫຍ່ໂຕນີ້ ຮອຍເຫັນແຜງ ໂອ້ ນີ້ ເວົ້າທາງຫົວເລີຍ. ເຮົາຊິເລາະໄປຫາທີມງານເຮົາທຸກຄົນ. ດຽວຄົບກັນ ມັນຍາກຄົບກັນເດ້ ແຕ່ບໍ່ທັນ ຈະໄປທາງໃດ ບໍ່ເຫັນອັນນ້ອຍ. ຊິແມ່ນໝູ່ຊຸມນະ ຄາດວ່າ. ເຮົາຊິເລາະຍອດຮ່ອງກູເລາະລົງໄປເລີຍທຸກຄົນ. ກ່ຽວເລາະສັງເກດການກ່ອນ ເລາະຕາມນີ້ແຫຼະ ຂຶ້ນໄປນີ້. ຫານາຍພານໃຫຍ່ເພິ່ນກັບນາຍພານລາໝູ. ເປັນທາງເກົ່າທຸກຄົນເດີ ເຂົ້າຍາມຝົນພຸ້ນນະ ຍັງທ່ຽວຢູ່ເດ້ ສີຕົ້ນໄມ້ໃໝ່ໆເລີຍ ໝູທຸກຄົນ ຄວາມສູງ ສູງເຕີບເດ້. ຊົມວິວທຸກຄົນເດ້ ຊົມວິວງາມໆນະ. ໂອ້ ທາງພຸ້ນ ເຊົ້ານີ້ລີງຄົບກັນທາງພຸ້ນ ເວກລະວ່າໝູຢູ່ລຸ່ມພຸ້ນແຫຼະ ລົງໄປແລ້ວເດ້ທຸກຄົນ. ເຮົາລົງໄປແລ້ວເຮົາຂຶ້ນມາອີກ ອີຫຼາຍເຮືອ ເປັນໜ້າຜາ ຈາກໜ້າຜາທຸກຄົນ ສູງນະ. ໂອ້ ອັນນີ້ກໍຈັກແມ່ນອີ່ຫຍັງ ອຶດບ່ອນງ່ອຍແທ້ໆ ໃຄແນ່ແຕ່ບໍ່ຕົກໜ້າຜານີ້. ຕົກບ່ອນງ່ອຍຂີ້ນີ້ທຸກຄົນ ອາດຊິແມ່ນເຫັນນະ ເຮົາລະບໍ່ທັນໄປໃກ້. ສູງ ອຸ້ຍ ຢ່າເປັນບິງທຸກຄົນເດີ ພູຄາມທຸກຄົນ ນີ້ນະ ພູຄາມ ອັນນີ້ພູມົ້ງ ພຸ້ນນະ ພູຄຳ ຫຼັງ ທາງຫຼັງພຸ້ນ ສູງ ເປັນພູທີ່ສູງຢູ່ບໍລິເວນນີ້ທຸກຄົນ ໃຫຍ່ ສູງ ມີຄົບນະ ສັດສາວາສິ່ງ ພູຄາມ. ເຮົາຢູ່ປັດຈຸບັນນີ້ກໍພູສະໂກທຸກຄົນ ຈາກຕຳລານະ ຈາກຕຳລາ ທີມງານເຮົາຢູ່ພຸ້ນທຸກຄົນ ເຮົາຊິໄປຫາທີມງານກ່ອນ. ເລາະມື້ເຊົ້ານີ້ກໍຕອນລາດຕະເວນກໍ ໂອ້ຍ ເຫັນແຕ່ຮອຍມັນແຫຼະ ຮອຍຈົນແຈ້ງເຮົາໄປນະ. ຊົມວິວງາມໆທຸກຄົນເອີຍ ໃຫ້ຊົມວິວກ່ອນ ບໍ່ມີແນວໃຫ້ ເຫັນແລ້ວສາວໆວ່າຊິງ ໃຫ້ເບິ່ງທຳມະຊາດຊະກ່ອນ. ໂທ້ ອັນນີ້ແມ່ນຖ້ຳໝິນທຸກຄົນເດ້ ນີ້ນະ ແຕ່ວ່າບ່ອນໝິນເຄີຍຢູ່ເດ້ ແຕ່ວ່າຊິໄປສຳຫຼວດເບິ່ງວ່າມັນຊິຢູ່ຫຼືບໍ່ນະ. ໄດ້ຍິນແຕ່ສຽງພັນລ້ອໂວ້ໂວ້ໂວ້ເລີຍເດ້ ຂັບເບິດໜ່ວຍພູ. ຊິລົງໄປຫາທີມງານກ່ອນທຸກຄົນເອີຍ ຊິລົງໄປຫາທີມງານກ່ອນ ວ່າຊ່ວຍແລ້ວກະ ຕອນນີ້ກະປະມານ 10 ໂມງທຸກຄົນ 10 ໂມງກວ່າໆແລ້ວ ທັນກິນເຂົ້າເຊົ້າ ຢ້ານທີມງານພາຍ້າຍບ່ອນນະ ຊິລົງໄປກຸເລາະນະ. ໄປທຸກຄົນ ບາດນີ້ໄປຫາທີມງານກ່ອນ. ພັນລ້ອໂຄສະນາເລີຍ ຂັບເບິດໜ່ວຍພູ ໄປເຮົາຢູ່ຈາກກຸເລາະພຸ້ນ ກໍຍັງໄດ້ຍິນ ຢູ່ສາຍຕ່ຳເລີຍ ລາຍເບດຂ້ອຍເບິ່ງຄັກເລີຍ. ມື້ນີ້ຫັ້ນໄກ່ບໍ່ຂັນທຸກຄົນເອີຍ ບໍ່ໄດ້ຍິນສຽງໄກ່ຂັນເລີຍ ຈະເປັນນຳຫຍັງ ບໍ່ທັນຮອດຍາມມັນບໍ່? ໂອ້ ນົກອີ່ຫຍັງເດ? ໄປ ຊິລົງຫາທີມງານກ່ອນ. ໄດ້ຫຍັງເລີຍ? ໂອ້ຍ ບໍ່ໄດ້ອີ່ຫຍັງ ບໍ່ໝານອີ່ຫຍັງ ເອີຍ ນອນຊົ່ວໂມງດຽວ ບໍ່ມີໃຜໝານຫຍັງເລີຍບັດນີ້ ຊິຫາເລາະຕະເວນກ່ອນ. ແຕ່ວ່າ ຈະໄດ້ໄປເບິ່ງຕອນເຊົ້າ ໝູຕົວເປັນແປ້ນໜຶ່ງ. ໂອ້ຍ ຄືວ່າຕາຍແລ້ວ ສາກໄຟໃສ່ຫັ້ນນຳເລີຍໂລດ. ອຸດສ່າຍ່າງເຂົ້າໄປ ບໍ່ໄດ້ໃສ່ເກີບ ຢຽບໄປຢຽບນ້ຳນຳເປັນນັ້ນນະ. ໂອ້ຍ ໝາກະບອງເພັດ ເອີ ເປັນກະບອງເພັດ. ໂອ້ ຈັກຫຼາຍຈັງຫວະ ສາປົນເກີບມາແຕ່ພີ້ເນາະ. ໃຫ້ລຸງໃຫຍ່ນະ ລັດທາງນີ້ ລຸງຍາວ ລັດທາງພີ້ ເຮົາລັດທາງພີ້ ຄິດວ່າ ເອີ ໄລ່ໃສ່ເພິ່ນແຫຼະ. ຈັກມັນໄປທາງໃດ? ພຸ້ນ ມັນຍ່າງໄປພຸ້ນເລີຍ ແລ່ນຢູ່ນຳເທິງ ພຸ້ນ ມັນໄປລົງບ່ອນເຂົາບົກຕົວນັ້ນ. ເອີ ໂອ້ ບ່ອນຫີນກຸລຸກິກຫັ້ນ ບ່ອນເປັນດິນນະຫັ້ນ. ໂອ້ ເນາະ ກະມັນກໍລົງບໍ່ໄດ້ ຂ້ອຍເຫັນແຕ່ແສງ ຂ້ອຍເຫັນແສງໄຟມັບ ເຂົ້າໃຈວ່າທີມງານນຳມັນໄດ໋. ກໍຮູ້ແລ້ວບັດນີ້ ເພິ່ນເວົ້າ ແຫມຂຶ້ນໄປນັ່ງໂລດນະຫັ້ນ ກົກໄຫ້ຕົວນັ້ນ ກົກໄຫ້ຍ້ອນຕົວນັ້ນ. ເອີ ຄືຂຶ້ນນັ່ງ ເຂົາຍິງໄປຕົວໜຶ່ງ ເຂົາໄດ້ສະໝູນ ພຸ້ນ ໝູຊຸມມັນໄປຫຼຸດຢູ່ດ່ານຫັ້ນ ເຊິງຫວາ? ເອີ ມື້ຄືນນີ້ໄດ໋. ເອີ ກະຈາຍຖີບ ໂອ້ຍ ໝູຊຸມຕົວນີ້ແຫຼະ ແມ່ນແຫຼະ ເຂົາຍັງວ່າແຫຼະ ມັນສັດໄປພຸ້ນຫັ້ນ ຮຽນສັດໄປພຸ້ນເລີຍບໍ່ຈັກ. ເອີ ໂອ້ຍ ໝູນຳມັນດອກ ຫາມັນບໍ່ໄດ້ລົງພຸ້ນໃດ ມັນຍັງມັນສັດໄປພຸ້ນຕາມນັ້ນເລີຍ ຕາມກົງໄຫ້ ແມ່ນ ຈັກ ມັນລົງມັນຕຳຈັດຈ່າຍ ຢູ່ພຸ້ນບໍ່ຄ່ອຍມີທາງລົງນະ ມີແຕ່ບ່ອນນີ້ລະ. ນີ້ ຍາມມັນໄດ້ໄປພຸ້ນເລີຍ. ໂອ້ຍ ເປັນຈ່າຍເບິດ ຜັກຜູເບິດ. ຂ້ອຍຕິດຕາມເບິ່ງ ກິນກັບອີ່ຫຍັງ? ນີ້ ຮ້ອນ. ໂອ້ ເຮັດອີ່ຫຍັງເລີຍ? ເຮັດກິນອີ່ຫຍັງເລີຍ? ໂອ້ຍ ຊິໄດ້ກິນອີ່ຫຍັງລະບັດນີ້? ປົນມັນຕົວະ. ໂອ້ຍ ເນາະ ເຮັດຈັ່ງໃດຊະ? ປົດຫາຢູ່ທົ່ງນາກໍໄດ້ດອກ ປົດ. ໂອ້ ເອົາກິນຕົວນີ້ກ່ອນ. ຕອນນີ້ສຸກ ເຊະຢູ່ບໍ່ທ້ອງມັນ? ເຮີ້ຍ ມັນຊິມີກິນຂີ້ກະເດືອນໃສ່ໃນຍຳ. ໂອ້ຍ ຕົ້ມກົບບົດແຊະທ້ອງ. ໂອ້ຍ ຕາຍແລ້ວ ແຊະມັນເສຍວິຕາມິນ ຢາເຢັນມັນຢູ່ຫັ້ນໄດ໋. ເອົາດາບໄປໂລດ. ໂອ້ ໄປຂ້າມັນພຸ້ນໂລດ. ຂ້ອຍຢ້ານມັນຊິລົງນີ້ຄືກັນ ແຕ່ວ່າມັນຕ່ຳຈາກກ່ອນເດ້. ໂອ້ ຊິແມ່ນ ມັນຊິລົງ ລູກມັນກໍຊິລະດັບ ມ.1 ພຸ້ນແຫຼະເນາະ. ເອີ ລູກໃຫຍ່ເຕີບ. ໂອ້ ໂຫ ລູກແຕ່ໃຫຍ່ຕາມເບິ່ງມັນໂດນປຶກ. ໂອ້ ຂາວໆ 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 ໂອ້ ໂອ້ ປະມານສາມສີ່ໂຕເລີຍ. ໂອ້ ນັ້ນແຫຼະ ເປັນຫຍັງວ່າ ຟັງສຽງມັນຫຍັງ ມັນປະສົມປະສານກັນ. ມັນລອຍແບັດເບິດ ອັນຮູ້ວ່າເຂົາຢູ່ນີ້ແລ້ວ ເພິ່ນແຮ່ງລິ້ວມາໃສ່ ເພິ່ນແບັດເພິ່ນບໍ່ມີ. ໄປ ໂອ້ຍ ຄານນຳຊ້ຳ ຄັນມັນປົບ. ນີ້ ໃສ່ໝົດ ໃສ່ໝົດ ມັນໄປຈຶ່ງຢູ່ຫັ້ນ ມັນກໍເວົ້າຫັ້ນແຫຼະ. ເສຍດາຍ. ໂອ້ ເອົາ ຊິເຮັດຈັ່ງໃດ? ປົ່ນບໍ່? ໂອ້ຍ ປົ່ນເອົາ. ໂອ້ ປົ່ນຍົວະເຂົ້າລົງທ້ອງນະ. ໂອ້ຍ ມາຮອດນີ້ທຳລານີ້ກິນກົບເວີຍ. ຕາຍແລ້ວ ກະຖືມຸ້ງມານີ້ ກິນປາຄັກ. ສອນນັ້ນແຫຼະປານະ. ປາບໍ່? ເອີ ປາແຕ່ດົນພຸ້ນແຫຼະ. ໂອ້ຍ ເອີ ບີໃສ່ເນາະ. ເວົ້າວ່າບີໃສ່ ເປັນຈັ່ງໃດ? ໂອ້ ຄັນມີໝ້ອງໃສ່ເທິງກະດູກມັນເລີຍເນາະ. ໂອ້ ຢາກກິນເຂົ້າ ມັນສັ່ນຕິເວີຍ. ນີ້ແຫຼະ ຂ້ອຍກິນເຫຼົ້າແຮງສັ່ນກວ່ານີ້ອີກ. ກິນເຫຼົ້າແຮງສັ່ນກວ່ານີ້ ສັ່ນ ໂອ້ຍ ເອີ ຈັກໜ້ອຍພຸ້ນແຫຼະຊິເອົາໃໝ່. ບໍ່ ມື້ຄືນນີ້ ໂອ້ ຄັກອີ່ຫຼີໄປ. ຂ້ອຍໝັ້ນໃຈແຮງຂະໜາດນັ້ນ ມື້ຄືນ ຮ້ອຍ ຮ້ອຍ ບໍ່ພໍອີ່ຫຍັງໂລດນະ. ໄປແບບບໍ່ໄດ້ຟັງລະຫັດບໍ່? ຟັງເລີຍ ໂອ້ ແຮງງຽບ ຫຼຽມເຂົ້າຫູຂະໜາດ. ມື້ຄືນນີ້ໄປ ໂອ້ ຄັກອີ່ຫຼີ ຊື່ອັນນັ້ນເບກໜຶ່ງເນາະ. ເອີ ມ່ວນອີ່ຫຼີໄປມື້ຄືນນີ້ ໄປເຈີ ໂອ້ ຂີ້ໄກ່ປ່າຈະມັນຫຼາຍເນາະ. ເອີ ຂີ້ປ່າ ປົ່ນກົບສອງໂຕແຫຼະ. ນີ້ ເອົ້າ ນີ້ໃຊ້ຈະເຫັນອັນນັ້ນບໍ່ກົບ ຢູ່ເທິງຫັ້ນແຫຼະ ຢູ່ເທິງບໍ່? ຈັກໜ່ອຍໄປເອົາເນາະ. ກິນເຂົ້າແລ້ວຈັກໜ່ອຍ ໄປບໍ່? ໄປ ສະເດ້ເຈົ້າ. ໂອ້ ຊ່ວຍກັນສະ ຫ້ວຍບໍ່? ເຝົ້າສະ ເນາະ ເຂົາ ມາ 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 ກິນເຂົ້ານຳກັນທຸກຄົນເອີຍ. ມາ ຢ່າເຊື່ອທຳລາ ໂອ້ຍ ນີ້ນີ້ເວີຍ. ເອີ ຢ່າເຊື່ອທຳລາ ກິນເຂົ້າໂລດ ກິນເຂົ້າ ກິນນຳກັນນີ້ແຫຼະ. ມັນບໍ່ໄດ້ຫຍັງ ບໍ່ມານຫຍັງເນາະ ມານກິນກົບສອງໂຕນີ້ ໂອ້ໂກຍ ສະມາຄັກເລີຍ. ເຂົາຢູ່ກົ້ນຜີຂຶ້ນພູເດ້ ງຸ່ນໄດ້ ໄປ ລູກຈຽງ ຈຽງນ້ອຍ ສະໂລຍບໍ່? ຂ້ອຍຫົວແອກ ເອີ ນີ້ລະວ່າຜູ້ຢູ່ ຢູ່ກົ້ນຜີຂຶ້ນພູບໍ່? ໂອ້ຍ ກິນເຂົ້າແລ້ວບໍ່ອີ່ມຊ້ຳທຸກຄົນເອີຍ. ໄປອັນນັ້ນກ່ອນ ຫາກົບກ່ອນ. ພັນລອຍວ່າເຫັນກົບຢູ່ໂບກຫຼາຍແທ້. ຈັກເພິ່ນຂີ້ຕົວະ ຈັກເພິ່ນເວົ້າອີ່ຫຼີ. ມີແຕ່ແນວຫຼາຍເບິດໃຫຍ່. ນີ້ນະ ນີ້ໆ ກົກໝາກເຫຼືອມໂຕນີ້ນະ. ພີ້ໆ ກົກເຫຼືອມໂຕນີ້ ນີ້ໆ ກົກເຫຼືອມໂຕນີ້ ປະມານນີ້ ເອີ ບໍລິເວນນີ້ແຫຼະ ໂປະປະ ໂປະປະ. ຈັກໝາກເຫຼືອມ ຈັກໝາກແຕ້ແລ້ວ. ຊື່ນີ້ນະ ຊື່ນີ້ແຫຼະ ແຕ່ວ່າຢູ່ພີ້ນີ້ມັນຫຼາຍໂຕເດ້. ຫຼາຍໂຕ ເອີ ຄືອາຈານເຂົາໂຕນີ້ມັນຊິປົບໄປຫັ້ນ ມັນຊິລົງຫ້ອມໂຕນັ້ນ. ມັນບໍ່ໄປພຸ້ນ ສັດໄປພຸ້ນ. ເອີ ໄປ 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 ສະໂລແຕ່ໂຕເກົ່ານີ້. ພັນລອຍກໍບໍ່ສັບໃຫ້ນີ້ຈັກບາດ ດຽວກັນນີ້ແຫຼະ. ເອົ້າ ເຫັນຢູ່ບໍ່ແລະກົບ? ເຫັນແຕ່ວ່ານ້ຳພົດນັ້ນນີ້ແຫຼະ ຄິດວ່າກົບນັ້ນ. ໂອ້ ແມ່ນໄດ໋ຫັ້ນເນາະ. ໃຊ້ບັກນັ້ນ ພາໄປປູເອົາຕອນເດືອນ 6 ໃໝ່. ເຈົ້າໃຜ ຂ້ອຍຮູ້ຈັກ ເຈົ້າຄົນດຽວພຸ້ນຫວາ ເຈົ້າພັນວິດ. ເອີ ຈັ່ງຫວະເດ້ ມາໄດ້ເປັນກະສອບ ຈັ່ງຫວະ. ໂອ້ ເປັນໂບຢ່າລົງບໍ່? ກະດາດຕະປິວຫັ້ນ ທາງນັ້ນ ແຖວໝ່ອງເຮົາໄປຫັ້ນເດ້ ດາດປິວຕົວນັ້ນຫວາ. ກໍບໍ່ ໂອ້ ຂຶ້ນນະ ບໍ່ຂຶ້ນນະ ມັນວ່າໝົດແລ້ວນະ. ອຸ້ຍ ບໍ່ແລ້ວຊ່ຳນີ້. ໂອ້ ພັນໃຫຍ່ເພິ່ນບໍ່ໝັ້ນໃຈ ພັນລອຍ ຮະ ເພິ່ນລົງເອງບັດນີ້. ເຊື່ອແລ້ວນະ. ເອົ້າ ກໍຮູ້ໂລດຕົວໜຶ່ງ ມັນຊິໄດ້ບໍ່? ມັນເຂົ້າຂີ້ເຫີ ຫາຕອນເຮົາມາບໍ່ເຫັນນ້ຳຕີງອີຫຍັງເດ້. ບໍ່ຕີງນະ ມັນຂຶ້ນ ຍາມຂຶ້ນ ຂຶ້ນ ຊ່ວງນີ້ມັນ ບໍ່ເຫັນ ຍາມເຂົ້າໄປຢູ່ຖ້ຳພຸ້ນເນາະ. ບໍ່ ຄັນເດືອນໜ້າມານີ້ເຮົາເອົາຢູ່ໂລດ ມັນຂຶ້ນ ມັນນ້ຳມັນຍັງບໍ່ທັນໄດ້. ແມ່ນ ຄັນບົກຊ່ຳນີ້ມັນຂຶ້ນບໍ່ໄດ້. ແມ່ນ ແມ່ນ ໄດ້ຢຽບມັນບໍ່ຖືກ. ອີຫຍັງເອີຍ ກົບ ກົບ ຢຽບມັນໄດ້ບໍ່ລະ? ອຸ້ຍ ອີຫຍັງ ງູປ່າບໍ່ນະ? ຮະ ຄືຊິນອນວະ. ແມ່ນງູຂຽວບໍ່? ຕື່ນໆ ບໍ່ແມ່ນໜໍ່ໄມ້ ມັນເຢັນໆ. ເນາະ ຈະມາຈາກກົກ. ໂອ້ຍ ໄດ້ບໍ່? ຖືກແລ້ວ ຖືກແລ້ວກໍແກ້ຕິເສື້ອ. ຊິກົມເອົາໄດ້ບໍ່? ເຮັດອັນນັ້ນເຫລອ? ເອີ ໂອ້ຍ ໝົດ. ໂອ້ຍ ເຮົາເປັນຈັ່ງຊັ້ນ ແຫະກະໜາວ ອາບນ້ຳເຢັນມີແຮງເລີຍ. ວ່າຈະເອົາບໍ່ໄດ້ ໂຕນ້ອຍນະ ຫຼຸດປຸດແລ້ວ. ເອີ ໂອ້ ແມ່ນມັນລະກົບ ກິນຂາກວ່າຈັກ. ໂອ້ຍ ນີ້ ໂອ້ຍ ໂອ້ຍ ຂຽດເຫງົາ ມັນຄັກແລ້ວໂຕນີ້ ໂຕນີ້ແຮງຄັກ. ແຊບບໍ່ນີ້? ແຕ່ວ່າມັນຫອມມັນຂຶ້ນ. ໂອ້ຍ ໄວ ໄວ ເປັນໂລທັງໝົດເລີຍນະ. ເປັນຂຽດເຫງົາ ບໍ່ແມ່ນກົບ. ຄືວ່າມັນຢູ່ງາມເນາະ. ເລີກ. ເອົ້າ ພາກັນປຸງກາເຟແລ້ວບັດນີ້ ກິນກາເຟກ່ອນເທື່ອໜຶ່ງ ພັກຜ່ອນໜ້ອຍໜຶ່ງ ແລ້ວກໍຍ້າຍລົງໄປລຸ່ມພຸ້ນແຫຼະ. ລົງໄປພຸ້ນເລາະ ເວີຊັນພຸ້ນແຫຼະ ລົງຫາຈັບກົບຈັບຂຽດ ຫາຢ່ຽວມາຕຳນ້ຳເດ້. ໄປວ່າຊັ້ນອີກເດ້ ຫາງູເຫຼືອມງູຫຼາມໄປເດ້. ເອີ ແລ້ວແຕ່ ເອີ ງູຫຼາມມັນຫຼາມຢູ່ແລ້ວແຫຼະ. ເປົ້າໝາຍມີ ສຳລັບຄລິບນີ້ກໍຊິພໍສ່ຳນີ້ກ່ອນທຸກຄົນ ຄລິບໜ້າຈັ່ງວ່າກັນໃໝ່ນະ ຕິດຕາມຄລິບຕໍ່ໄປ. ພາກັນລົງໄປພຸ້ນເລາະບັດນີ້ ວ່າຢູ່ໃກ້ຫ້ວຍໃຫຍ່ພຸ້ນແຫຼະ. ຂອບໃຈນະ ສຳລັບເຂົ້າມາຮັບຊົມ ເຂົ້າມາຕິດຕາມຄລິບຂອງທີມງານຂອງເຮົາທຸກຄົນ. ມຸກອັນນັ້ນ ໂອ້ ຄັກເລີຍເນາະ ເຈົ້າກໍ